ສະບາຍດີ, ຂ້າພະເຈົ້າ ຄຳການ Inspiration. ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຄຳການ Inspiration. ມື້ນີ້ຊ່ອງຄຳການ Inspiration ຈະສືບຕໍ່ EP 4. ຖ້າເຈົ້າຢາກຈະບິນກັບຝູງອິນຊີ ກໍບໍ່ຕ້ອງສົນກັບພວກກະຈອກ. ຈົ່ງຫ່າງອອກຈາກພວກ 97%. ຢ່າໃຊ້ຂໍ້ແກ້ຕົວທີ່ພວກເຂົາໃຊ້ກັນ. ຈົ່ງຮັບຜິດຊອບຊີວິດເຈົ້າເອງ. ກ່ອນທີ່ເຮົາຈະກ້າວສູ່ຫົວຂໍ້ໂຕນີ້, ຢາກໃຫ້ແຕ່ລະຄົນກົດໄລ, ກົດ Subscribe ຊ່ອງ YouTube ຂອງຄຳການ Inspiration ໃຫ້ແດ່ເດີ, ເພື່ອທີ່ເປັນກຳລັງໃຈເຮັດຄລິບຕໍ່ໄປ. ຖ້າເຈົ້າຢາກໃຫ້ແສງສະຫວ່າງເຂົ້າມາໃນຊີວິດ, ເຈົ້າຕ້ອງເອົາຕົວເອງໄປຢູ່ໃນທີ່ມັນມີແສງສະຫວ່າງ. ພະພຸດທະເຈົ້າສອນເຮົາວ່າ ຢ່າຄົບຄົນພານ, ກໍຄືຄົນໂງ່, ເບົາປັນຍາ, ມືດບອດ. ຈົ່ງຄົບຫານັກປາດບັນດິດ, ບຸກຄົນທີ່ປະສົບຄວາມສຳເລັດ, ເກັ່ງສະຫຼາດຮອບຮູ້, ສາມາດຊີ້ທາງຂຸມຊັບໃຫ້ເຮົາໄດ້. ຊາລີ ໂຈນສ໌ ບອກວ່າ ອີກ 5 ປີຂ້າງໜ້າ, ຊີວິດເຮົາຍັງຄືເກົ່າຫຼືບໍ່? ມັນຂຶ້ນກັບຄົນທີ່ເຈົ້າເລືອກຄົບ ແລະ ໜັງສືທີ່ເຮົາອ່ານ. ເລືອກອ່ານສິ່ງທີ່ດີທີ່ສຸດ. ຈົ່ງເລືອກອ່ານໜັງສືທີ່ດີ ປະເພດພັດທະນາຕົນເອງ, ຍົກລະດັບສະຕິປັນຍາ ແລະ ຈິດວິນຍານ, ເພີ່ມຄວາມຮູ້, ຂະຫຍາຍໂລກະທັດໃຫ້ກວ້າງໄກ. ຈະອ່ານໜັງສື, ບໍ່ວ່າຈະເປັນໜັງສືປະເພດ How to ພັດທະນາຕົນເອງ ຫຼື ປະເພດໃດກໍຕາມ, ຄວນເລືອກໜັງສືທີ່ວ່າທີ່ດີທີ່ສຸດເທົ່າທີ່ສາມາດຫາໄດ້. ບໍ່ແມ່ນທ່ານອ່ານຫຍັງກະອ່ານ, ເສຍເວລາໄປລ້າໆ. ບາງຄົນອ່ານໜັງສືທັງປີ ແຕ່ບໍ່ເຫັນປ່ຽນແປງໃນທາງທີ່ດີຂຶ້ນເລີຍ, ເພາະມົວອ່ານແຕ່ແນວບໍ່ເກີດປະໂຫຍດ ເຊັ່ນ ອ່ານເລື່ອງດາລາ, ອ່ານເລື່ອງຜິດກັນ, ເລີກກັບແຟນ ຫຼື ເລື່ອງຊາວບ້ານໄປຄົບຄົນນັ້ນຄົນນີ້, ເລີກກັບຄົນນັ້ນຄົນນີ້ ຫຼື ຂ່າວທີ່ເຮັດໃຫ້ຈິດໃຈຫົດຫູ່, ແທນທີ່ຈະອ່ານໜັງສືແນວພັດທະນາຕົນເອງ. ຢ່າລືມວ່າທຸກຢ່າງທີ່ເຈົ້າອ່ານ ມັນເຂົ້າໄປໃນສະໝອງເຈົ້ານັ້ນໄດ້. ບໍ່ວ່າມັນຈະດີຫຼືບໍ່ດີ, ເຈົ້າກະຈະເຊື່ອຫຼືບໍ່ເຊື່ອກໍຕາມ, ສິ່ງທີ່ເຈົ້າອ່ານຈະມີຜົນຕໍ່ເຈົ້າທັງນັ້ນ ແລະ ເຈົ້າໄດ້ເອົາເວລາທີ່ມີຄ່າແລກກັບມັນມາ. ຄວນມີສະຕິວ່າມັນຄຸ້ມຫຼືຍັງທີ່ຈະເອົາເວລາແລກກັບມັນ. ເວລານັ້ນມັນມີຄ່າທີ່ສຸດ, ເພາະເວລາຄືຊີວິດ. ໜັງສືທີ່ອ່ານ ແລະ ຄົນ ຫຼື ກຸ່ມຄົນທີ່ເຈົ້າມັກໃຊ້ຊີວິດຄຸກຄີຢູ່ນຳນັ້ນ, ບໍ່ວ່າເຂົາຈະເປັນແບບໃດ, ບໍ່ວ່າເຂົາຈະໂງ່, ສະຫຼາດ, ດີ ຫຼື ຊົ່ວກໍຕາມ, ເຂົາຈະມີອິດທິພົນຕໍ່ເຈົ້າ, ມີຜົນຕໍ່ຊີວິດຕໍ່ເຈົ້າໃນດ້ານໃດດ້ານໜຶ່ງຢ່າງປະຕິເສດບໍ່ໄດ້. ບໍ່ວ່າເຈົ້າຈະຍອມຮັບ ຫຼື ບໍ່ຮັບກໍຕາມ, ເລື່ອງນີ້ນັກສອນຄວາມສຳເລັດທຸກຄົນສອນກັນມາຫຼາຍພັນປີແລ້ວ. ແມ່ນແຕ່ພະພຸດທະເຈົ້າເອງກໍສອນເລື່ອງນີ້ວ່າ ຢ່າຄົບຄົນພານ, ໃຫ້ເລືອກຄົນນັກປາດບັນດິດ ແລະ ຍົກຍ້ອງເຊີດຊູຄົນທີ່ສົມຄວນໄດ້ຮັບເທົ່ານັ້ນ. ມີສຸພາສິດຈີນບອກວ່າ ອະນາຄົດຈະເປັນແບບໃດ ຂຶ້ນກັບໜັງສືທີ່ອ່ານ ຫຼືວ່າຄວາມຮູ້ທີ່ເຈົ້າຮັບມານັ້ນ, ມິດສະຫາຍທີ່ຄົບ ແລະ ສັງຄົມທີ່ເຈົ້າຢູ່. ທີ່ກ່າວມານັ້ນເປັນເລື່ອງຈິງ ແລະ ຄວນໃຫ້ຄວາມສຳຄັນເປັນຢ່າງຍິ່ງໃນການໃຊ້ຊີວິດ. ອະນາຄົດເຈົ້ານັ້ນຈະເປັນແນວໃດໃນອີກ 5 ປີ ຫຼື 10 ປີຂ້າງໜ້າ, ມັນຂຶ້ນກັບຄົນທີ່ເຈົ້າເລືອກຄົບ, ໜັງສືທີ່ເຈົ້າອ່ານ, ສະພາບແວດລ້ອມ ຫຼື ສັງຄົມທີ່ເຈົ້າຢູ່ ແລະ ຮູບແບບການໃຊ້ຊີວິດຂອງເຈົ້າ, ທັດສະນະຄະຕິ, ຄວາມຄິດ ແລະ ຄວາມເຊື່ອຂອງເຈົ້າ. ຖ້າເຈົ້າຢາກບິນ, ຈົ່ງຫ່າງອອກຈາກຝູງກົບ. ທຸກຄວາມສຳເລັດທີ່ຍິ່ງໃຫຍ່ຂອງມະນຸດນັ້ນ ສ່ວນໃຫຍ່ມາຈາກການໄດ້ຮັບການຍອມຮັບ ຫຼື ການໄດ້ຮັບຄວາມຊ່ວຍເຫຼືອເກື້ອກູນຈາກຄວາມສຳພັນທີ່ມີຄຸນນະພາບ ຈາກຄົນທີ່ດີມີຄຸນນະພາບ. ຄົນເຮົານັ້ນມັກຈະເປັນໂລກພູມແພ້ຢ່າງໜຶ່ງໃນແງ່ທີ່ວ່າ ຈະຮັບເອົາທັດສະນະຄະຕິ, ພຶດຕິກຳ, ຄ່ານິຍົມ ແລະ ຄວາມເຊື່ອຈາກກຸ່ມຄົນທີ່ຕົນເອງເຂົ້າໄປຄຸກຄີ. ຖ້າຢາກປະສົບຄວາມສຳເລັດຍິ່ງໃຫຍ່ ແລະ ໄວກວ່າຄົນອື່ນ, ຈະຕ້ອງສະຫຼາດໃນການເລືອກຄຸກຄີກັບຄົນທີ່ເໝາະສົມ, ກັບຄົນທີ່ຄິດບວກ, ມອງໂລກໃນແງ່ບວກ, ມີຄວາມສຸກ, ມີເປົ້າໝາຍໃນຊີວິດທີ່ຊັດເຈນ ແລະ ກ້າວໜ້າ. ສິ່ງສຳຄັນກວ່ານັ້ນ, ຕ້ອງເອົາຕົວເອງຫຼີກໜີຈາກກຸ່ມຄົນທີ່ຈະພາເຈົ້າລົ້ມເຫຼວ, ພວກທີ່ຄິດລົບຢູ່ຕະຫຼອດ, ເບິ່ງໂລກໃນແງ່ຮ້າຍ, ພວກມັນມັກຕຳໜິຕິຕຽນ, ມັກຈົ່ມ, ມັກວິພາກວິຈານຄົນອື່ນໃນແງ່ລົບໆ. ຢາກລວຍ ຫຼືວ່າຢາກສຳເລັດ, ຕ້ອງເບິ່ງຄົນ ຫຼືວ່າເອົາຄົນໃດຄົນໜຶ່ງມາເປັນແຮງບັນດານໃຈໃຫ້ແກ່ຕົນເອງ. ເບິ່ງພວກເຂົາເຫຼົ່ານັ້ນເປັນຕົ້ນເປັນແບບ ເພື່ອການຮຽນຮູ້ວິທີການຄິດ ແລະ ການກະທຳ, ຮູບແບບການໃຊ້ຊີວິດຂອງພວກເຂົາ ແລະ ຈົ່ງບອກຕົວເອງວ່າຢ່າງໝັ້ນໃຈວ່າ ຖ້າເຂົາຄົນນັ້ນສຳເລັດຍິ່ງໃຫຍ່ໄດ້, ຖ້າເຂົາເຫຼົ່ານັ້ນສຳເລັດຍິ່ງໃຫຍ່ໄດ້, ມັນກໍເປັນໄດ້ສຳລັບເຈົ້າເຊັ່ນກັນແນ່ນອນ. ເດວິດ ເຈ ສະວາດ ບອກວ່າ ການຄຸກຄີກັບຄົນທີ່ມີຄວາມຄິດລົບນານໆ ຈະເຮັດໃຫ້ເຈົ້າຄິດແບບລົບອີກດ້ານໜຶ່ງ. ຖ້າເປັນເພື່ອນກັບຄົນທີ່ມີຄວາມຄິດໃຫຍ່, ຝັນໃຫຍ່, ເຮັດໃຫຍ່, ຈະຊ່ວຍຍົກລະດັບຄວາມຄິດຂອງເຈົ້າ. ການພົວພັນໃກ້ຊິດກັບຄົນທີ່ມີຄວາມທະເຍີທະຍານສູງ ຈະເຮັດໃຫ້ເຈົ້າຢາກໄຂວ່ຄວ້າດວງດາວ. ທີຮາດ ອີເກີ ບອກວ່າ ຄົນລວຍນັ້ນຄົບຄ້າສະມາຄົມກັບຄົນທີ່ເບິ່ງໂລກໃນແງ່ດີ ແລະ ປະສົບຄວາມສຳເລັດ, ສ່ວນຄົນຈົນນັ້ນມັກຄຸກຄີຢູ່ແຕ່ກັບຄົນທີ່ເບິ່ງໂລກໃນແງ່ຮ້າຍ ແລະ ບໍ່ປະສົບຄວາມສຳເລັດ. ຢາກລວຍ, ຢາກປະສົບຄວາມສຳເລັດ, ຕ້ອງຮູ້ຈັກສຶກສາຄົນທີ່ປະສົບຄວາມສຳເລັດແລ້ວ ແລະ ເພາະພວກເຂົາສາມາດເປັນຕົ້ນແບບ, ເປັນແຜນທີ່ໃຫ້ເຮົາເດີນທາງໄດ້ງ່າຍຂຶ້ນ. ບໍ່ຕ້ອງໄປລອງຜິດລອງຖືກເອງທັງໝົດ, ມັນເປືອງແຮງ ແລະ ເສຍເວລາອີກ ແລະ ກະເສຍເງິນອີກ. ດັ່ງນັ້ນ, ອີກວິທີໜຶ່ງທີ່ງ່າຍ ແລະ ໄວໃນການສ້າງຄວາມລວຍ, ຄວາມສຳເລັດ ກໍຄືການສຶກສາວ່າຄົນລວຍ, ຄົນທີ່ປະສົບຄວາມສຳເລັດນັ້ນ ເຂົາມີວິທີ, ຮູບແບບການໃຊ້ຊີວິດ ແລະ ຍຸດທະສາດໃນການສ້າງຖານະຂຶ້ນມາໄດ້ໃນແບບໃດ. ເອົາວິທີຄິດ ແລະ ວິທີກະທຳຂອງພວກເຂົາມາເປັນແບບຢ່າງໃນການປັບໃຊ້ກັບຊີວິດຂອງຕົນເອງຢ່າງສະຫຼາດ, ກໍຈະມີໂອກາດສູງທີ່ຈະປະສົບຄວາມສຳເລັດຄືກັບຄົນເຫຼົ່ານັ້ນໄດ້. ແຕ່ໃນອີກດ້ານໜຶ່ງ, ຄົນທີ່ມີຊີວິດລົ້ມເຫຼວສ່ວນຫຼາຍ ເມື່ອໄດ້ຍິນເລື່ອງລາວຄວາມລວຍ, ຄວາມສຳເລັດຂອງຄົນອື່ນ, ພວກເຂົາມັກຈະຕັດສິນຄົນເຫຼົ່ານັ້ນໄປໃນທາງລົບໆ ເຊັ່ນ ຕ້ອງຕົວະເຂົ້າມາແລ້ວແຫຼະ, ຕ້ອງເອົາປຽບກັບຄົນອື່ນ ຫຼື ຕ້ອງທຳຜິດກົດໝາຍ, ຜິດສິນທຳ ເປັນຕົ້ນ. ພວກເຂົາຈະວິພາກວິຈານ, ເຍາະເຍີ້ຍ ແລະ ພະຍາຍາມດຶງຄົນເຫຼົ່ານັ້ນໃຫ້ລົງມາຢູ່ໃນລະດັບດຽວກັບຕົນເອງ. ແຕ່ມັນກໍເປັນໄປບໍ່ໄດ້ດອກ. ເງິນເປັນເຄື່ອງຂະຫຍາຍຕົວຕົນ. ບາງຄົນເມື່ອໄດ້ຍິນຄວາມລວຍ, ຄວາມສຳເລັດ ມັກເວົ້າວ່າ ເປັນຄົນລວຍ, ຄົນສຳເລັດນັ້ນຕ້ອງເປັນຄົນດີນຳເດີ້. ເບິ່ງຄຳເວົ້ານີ້ຄືກັບວ່າຄົນລວຍຕ້ອງເປັນຄົນຊົ່ວນັ້ນລະ. ຂ້ອຍຂໍບອກຕອນນີ້ເລີຍວ່າ ຄວາມລວຍ, ຄວາມສຳເລັດນັ້ນບໍ່ແມ່ນເລື່ອງຫຍາບເລື່ອງຊົ່ວ. ຄວາມລວຍ, ຄວາມສຳເລັດເປັນເລື່ອງກາງໆ. ມັນຊ່ວຍຂະຫຍາຍຕົວຕົນຂອງເຈົ້າໃຫ້ໃຫຍ່ຂຶ້ນເທົ່ານັ້ນ. ເຊັ່ນ ຖ້າເຈົ້າເປັນຄົນຊົ່ວຢູ່ແລ້ວ, ເມື່ອເຈົ້າລວຍ ກໍເຮັດໃຫ້ເຈົ້າໄດ້ຂະຫຍາຍຄວາມຊົ່ວຂອງເຈົ້າໃຫ້ໃຫຍ່ຂຶ້ນ. ຖ້າເຈົ້າເປັນຄົນດີຢູ່ແລ້ວ, ເມື່ອເຈົ້າລວຍ, ຄວາມລວຍກໍຈະຂະຫຍາຍຄວາມດີຂອງເຈົ້າໃຫ້ໃຫຍ່ຂຶ້ນ. ສົມມຸດວ່າເຈົ້າມັກຊ່ວຍເຫຼືອຄົນອື່ນ ຫຼືວ່າມັກຊ່ວຍເຫຼືອສັງຄົມ, ຍິ່ງເຈົ້າລວຍຂຶ້ນ, ຍິ່ງເຮັດໃຫ້ເຈົ້າສາມາດຊ່ວຍຄົນອື່ນໄດ້ຫຼາຍຂຶ້ນ ແລະ ສັງຄົມໄດ້ຫຼາຍຂຶ້ນ. ມັນກໍເທົ່ານັ້ນເອງ. ຮັກໃນສິ່ງທີ່ຢາກເປັນ. ສິ່ງສຳຄັນກໍຄື ເຈົ້າຈະບໍ່ສາມາດຮຽນຮູ້ ຫຼື ໄດ້ແຮງບັນດານໃຈຈາກຄົນທີ່ເຈົ້າກຽດຊັງ, ດູຖູກ. ເວົ້າງ່າຍໆກໍຄື ເຈົ້າຈະບໍ່ສາມາດເປັນໃນສິ່ງທີ່ເຈົ້າກຽດຊັງ. ຖ້າເຈົ້າບໍ່ມັກໝາ ຫຼື ກຽດຊັງໝາ ແລະ ມີທັດສະນະຄະຕິບໍ່ດີຕໍ່ໝາ, ເປັນໄປໄດ້ຍາກທີ່ສຸດທີ່ເຈົ້າຈະເອົາໝາລ້ຽງໄວ້ເປັນໝູ່. ເຊັ່ນດຽວກັນ, ຖ້າເຈົ້າມີທັດສະນະຄະຕິບໍ່ດີຕໍ່ກັບຄົນລວຍ ຫຼືວ່າຄົນສຳເລັດ, ເຈົ້າຈະບໍ່ສາມາດເປັນຄົນລວຍ, ຄົນສຳເລັດໄດ້. ດັ່ງນັ້ນ, ຖ້າຢາກໄດ້, ຢາກເປັນສິ່ງໃດ, ຈົ່ງມີທັດສະນະຄະຕິທີ່ດີຕໍ່ສິ່ງນັ້ນ. ຖ້າເຈົ້າຄິດວ່າ ຂ້ອຍພະຍາຍາມບອກໃຫ້ເຈົ້າເລືອກຄົບຄົນທີ່ປະສົບຄວາມສຳເລັດ ຫຼື ຄົນທີ່ມີທັດສະນະຄະຕິທີ່ດີ, ແລ້ວເຈົ້າຄິດວ່າເຈົ້າຄວນຄົບກັບຄົນແບບໃດລະ? ຄຳຕອບງ່າຍໆຄື ຢາກເປັນຄົນແບບໃດກໍຄວນເລືອກຄົບແບບນັ້ນ. ຖ້າແວດລ້ອມຕົວເຈົ້າ ຫຼື ສັງຄົມທີ່ເຈົ້າຢູ່ນັ້ນ ສ່ວນໃຫຍ່ມີແຕ່ພວກບໍ່ໜ້າເອົາແບບຢ່າງ ຫຼື ມີແຕ່ຄຸນສົມບັດດ້ານລົບ, ເຈົ້າກໍຄວນໃຊ້ເວລາກັບພວກເຂົາໃຫ້ນ້ອຍລົງ. ກະບໍ່ໄດ້ໝາຍຄວາມວ່າບໍ່ໃຫ້ເຈົ້າ ຫຼືວ່າບໍ່ໄດ້ບອກໃຫ້ເຈົ້າຫັ້ນເລີກຄົບກັບເຂົາເລີຍ, ແຕ່ໃຫ້ໃຊ້ເວລາກັບເຂົາເຈົ້າຫັ້ນໃຫ້ນ້ອຍລົງ. ຖ້າບໍ່ມີຄົນທີ່ລວຍ ແລະ ສຳເລັດໃຫ້ຄົບເລີຍ, ຈົ່ງຮູ້ຈັກພວກເຂົາຈາກການອ່ານໜັງສືດີໆ, ຈາກສື່ຕ່າງໆ. ສະໄໝນີ້ໂຄດງ່າຍເລີຍ, ອາດຈະເບິ່ງຕາມອິນເຕີເນັດ ຫຼືວ່າຢູທູບ ຫຼືວ່າໄປຊື້ປຶ້ມດີໆ ມີຄຸນນະພາບມາອ່ານ, ເຂົ້າໄປອ່ານໜັງສືທີ່ຫໍສະໝຸດ ຫຼື ສຶກສາຈາກອິນເຕີເນັດເປັນຕົ້ນ. ທີ ຮາດ ອີເກີ ກ່າວວ່າ ຄົນສ່ວນໃຫຍ່ມັກຈະມີລາຍໄດ້ບໍ່ເກີນ 20% ຂອງລາຍໄດ້ສະເລ່ຍຂອງໝູ່ສະໜິດຂອງຕົນເອງ ແລະ ນັ້ນຄືອີກເຫດຜົນໜຶ່ງທີ່ສຳຄັນທີ່ເຈົ້າຄວນເລືອກຄົບກັບຄົນທີ່ດີ, ມີຄຸນນະພາບ. ວັນນີ້ເຮົາຕ້ອງຮູ້ຈັກຄຳວ່າ know how, know who. ຕ້ອງຍອມຮັບຄວາມຈິງທີ່ວ່າ ສິ່ງສຳຄັນບໍ່ໄດ້ຢູ່ທີ່ວ່າເຈົ້າຮູ້ຫຍັງພຽງຢ່າງດຽວ, ແຕ່ຢູ່ທີ່ວ່າເຈົ້າຮູ້ຈັກໃຜນຳອີກ. ຖ້າຢາກບິນແບບນົກອິນຊີ ກໍຢ່າມົວເສຍເວລາໄປຄຸກຄີກັບນົກກະຈອກ, ເພາະມັນອາດເຮັດໃຫ້ເຈົ້າຮູ້ສຶກ ແລະ ເຊື່ອຢ່າງແທ້ຈິງ. ບໍ່ວ່າເຈົ້າເຊື່ອຢ່າງແທ້ຈິງວ່າເຈົ້າເປັນໄດ້ພຽງນົກກະຈອກເທົ່ານັ້ນ. ຄົນສຳເລັດມັກຄົບຫາສະມາຄົມກັບຜູ້ຊະນະ, ສ່ວນຄົນທີ່ລົ້ມເຫຼວມັກຄົບສະມາຄົມແຕ່ກັບຜູ້ພ່າຍແພ້. ຍ້ອນຫຍັງຄືເປັນແບບນັ້ນ? ມີນັກສອນຄວາມສຳເລັດບາງທ່ານບອກວ່າ ມັນເປັນເລື່ອງຂອງຄວາມສະບາຍໃຈ. ຄົນສຳເລັດຈະຮູ້ສຶກສະບາຍໃຈເມື່ອໄດ້ຢູ່ກັບກຸ່ມຄົນທີ່ສຳເລັດ ແລະ ມີຄຸນຄ່າ. ພວກເຂົາຮູ້ດີວ່າພະລັງງານເຫຼົ່ານີ້ສາມາດແຜ່ລະບາດຕິດຕໍ່ກັນໄດ້. ສ່ວນຄົນທີ່ລົ້ມເຫຼວສ່ວນໃຫຍ່ນັ້ນຈະຮູ້ສຶກອຶດອັດໃຈເມື່ອຢູ່ກັບພວກທີ່ປະສົບຄວາມສຳເລັດ, ເພາະຄິດໄປເອງ ຢ້ານບໍ່ເປັນທີ່ຍອມຮັບຂອງກຸ່ມຄົນພວກນີ້ ຫຼື ຮູ້ສຶກວ່າຕົນເອງໄປຢູ່ຜິດທີ່ຜິດທາງ. ດັ່ງນັ້ນ ພວກເຂົາຈຶ່ງເລືອກທີ່ຈະຢູ່ກັບກຸ່ມຄົນດຽວກັນ ແທນທີ່ຈະເລືອກຄົບຫາຄົນທີ່ປະສົບຄວາມສຳເລັດ ເພື່ອທີ່ຈະໄດ້ຮຽນຮູ້ສິ່ງທີ່ເປັນປະໂຫຍດຈາກເຂົາ, ແຕ່ກັບເລືອກທີ່ຈະຕັດສິນໃຈ ແລະ ວິພາກວິຈານໄປຕ່າງໆນານາປະການ. ບົດຮຽນກະຄື ໜຶ່ງ ຈົ່ງເອົາຄົນລວຍ, ຄົນສຳເລັດເປັນແບບຢ່າງ. ສອງ ຢາກເປັນຄົນແບບໃດ ໃຫ້ເລືອກຄົບກັບຄົນແບບນັ້ນ, ເພາະທຸກຄົນທີ່ຈະເຂົ້າຫາ ຫຼື ຈະຊຶມຊັບບາງສິ່ງບາງຢ່າງຢ່າງສູ່ໂຕເຈົ້າ. ຄິດ ແລະ ເຊື່ອວ່າ ຖ້າພວກຄົນລວຍ, ຄົນສຳເລັດ ເຂົາສາມາດສ້າງຖານະຂຶ້ນມາໄດ້, ເຈົ້າກໍເປັນຄົນໜຶ່ງທີ່ສາມາດທຳໄດ້, ເພາະເຈົ້າກັບເຂົາຕ່າງກໍມີຄວາມສາມາດທີ່ຈະໄປເຖິງຈຸດໝາຍທີ່ຕົນເອງຕ້ອງການ. ສີ່ ສຶກສາປະຫວັດຄົນລວຍ ແລະ ປະສົບຄວາມສຳເລັດທີ່ຍິ່ງໃຫຍ່, ໃຊ້ເລື່ອງລາວຂອງພວກເຂົາເຫຼົ່ານັ້ນມາເປັນແຮງບັນດານໃຈໃຫ້ແກ່ເຮົາ. ຫ້າ ແນະນຳວ່າໃຫ້ລອງຝຶກຕົນເອງເຂົ້າຫາສັງຄົມຄົນລວຍ, ຄົນສຳເລັດ. ເລື່ອງນີ້ບໍ່ຈຳເປັນຕ້ອງໃຊ້ເງິນຫຼາຍ ຫຼື ຕ້ອງໄປຕີກອຟ, ລອງທຳທ່າເຂົ້າໄປນັ່ງອ່ານໜັງສື ຫຼືວ່າດື່ມກາເຟໃນໂຮງແຮມຫຼູໆ ຫຼື ສະຖານທີ່ຫຼູທີ່ສຸດໃນເມືອງເຈົ້າຢູ່. ພວກທີ່ຄົນລວຍ, ຄົນສຳເລັດ ເຂົາເຈົ້າມັກໄປກິນຢູ່ແລ້ວເນາະ ຕາມຮ້ານເຮົາເນາະ ຫຼືວ່າຕາມໂຮງແຮມຕ່າງໆເນາະ, ມັນອາດຈະຊ່ວຍເຈົ້າໄດ້. ຫົກ ຄວນສຶກສາຫາຄວາມຮູ້ວ່າສະຖານະການໃດ ຫຼື ບຸກຄົນໃດທີ່ເປັນຕົ້ນເຫດພາໃຫ້ຊີວິດເຈົ້າຕົກຕ່ຳ. ຈົ່ງດຶງດູດຕົນເອງອອກຈາກສະຖານະການ, ສະພາບແວດລ້ອມ ຫຼື ກຸ່ມຄົນນັ້ນໆ. ຖ້າພວກເຂົາເປັນຄົນໃນຄອບຄົວ, ເຮົາກໍຄວນໃຊ້ເວລາກັບພວກເຂົາໃຫ້ນ້ອຍລົງ. ເຈັດ ຢຸດເບິ່ງລາຍການທີວີທີ່ບໍ່ມີປະໂຫຍດໄດ້ແລ້ວ. ຢຸດພຶດຕິກຳການຫຼິ້ນໂຊຊຽວເນັດເວີກເປັນເວລາທີ່ໃຊ້ເວລາດົນໆໄດ້ແລ້ວ, ແຕ່ວ່າໃຊ້ຢ່າງມີປະໂຫຍດ. ເພາະວ່າເຮົາເສບເຂົ້າໄປແລ້ວ, ເຮົາເສບຂ່າວໃດຂ່າວໜຶ່ງ, ເພາະວ່າມັນຈະມີຜົນກະທົບຕໍ່ເຈົ້າ. ສະນັ້ນ, ຈົ່ງໃຊ້ໂຊຊຽວເນັດເວີກຢ່າງມີປະສິດທິພາບ. ສຳລັບຄລິບມື້ນີ້ກະຈົບລົງພຽງເທົ່ານີ້. ຂໍຂອບໃຈໜັງສືດີໆຈາກ ສຳເລັດໄດ້ທຸກສະໄຕລ໌ທີ່ຕ້ອງການ ຂຽນໂດຍ ແພງ ໂສມພັນ. ຫວັງວ່າທຸກຄົນກະຈະໄດ້ຄວາມຮູ້ເລັກໆນ້ອຍໆ ແລະ ຂໍ້ຄິດໄປປັບປຸງໃນການໃຊ້ຊີວິດ. ແລະ ສຸດທ້າຍນີ້ຢ່າລືມກົດຕິດຕາມຊ່ອງຢູທູບຂອງການ Inspiration ແລະ ຢ່າລືມກົດກະລິ່ງເດີ ເພື່ອທີ່ຈະບໍ່ໃຫ້ພາດວິດີໂອຕໍ່ໄປ. ສຳລັບວັນນີ້ຂໍຂອບໃຈ.